ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມື້ນີ້ບ່າວຈຳມ່ຳພາຕາມມາຈອບເບິ່ງເຮືອນ ພາຕາມມາຈອບເບິ່ງເຮືອນແຫຼະ. ເຫັນພໍ່ເຖົ້າຄູນ ເພິ່ນໄປຊື້ເຂົ້າ ເພິ່ນບໍ່ມີເຂົ້າ. ເພິ່ນເຮັດໄວ້ຂັງ ໄດ້ເຮັດວາງຊັ້ນວາງຂອງຢູ່ຂອງກິນແດ່. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ ແລ້ວຢູ່ບໍ່ມື້ນີ້ເນາະ? ເອີ ຄືແມ່ນແລ້ວ. ສະບາຍດີເດີພໍ່ເຖົ້າ. ເອີ ວ່າຊິໃຫ້ແລ້ວ ໂດຍ. ຄືນັ້ນແລ້ວຢູ່ນະ. ເອີ ເຫຼືອບໍ່ຫຼາຍເນາະ. ວ່າຊິເອົາເຂົ້າມາໃຫ້ແມ່ເຖົ້າຄຳແດ່ ແລ້ວກໍເລີຍເອົາມາໃຫ້ເຈົ້າກິນແດ່. ແມ່ນຫຍັງ? ເຂົ້າ. ເພິ່ນວ່າບໍ່ມີເຂົ້າກິນວ່າ ແມ່ເຖົ້າຄຳຫັ້ນນະ. ເຂົ້າເອົາມາແຕ່ຈັກຊື້ມັນ. ໂອ້ ເຂົ້າເຈົ້າກໍເບິດບໍ? ເອີ ເບິດກໍຂ້ອຍຊື້ມາແລ້ວລູກ ຂ້ອຍມີແລ້ວ. ເອີ ເອົາ ກິນເຂົ້າໃໝ່ນຳກັນ ເຮົາກໍ ບ່າວຈຳມ່ຳກໍບໍ່ມີຫຼາຍດອກ ຫາກເມືອບ້ານເອື້ອຍນ້ອງເພິ່ນກໍໃຫ້ແດ່ໜ້ອຍໜຶ່ງ ກໍເລີຍແບ່ງໃຫ້ພໍ່ເຖົ້າ. ເອົາແບ່ງໃຫ້ແມ່ເຖົ້າຄຳກ່ອນ ແມ່ ແບ່ງໃຫ້ແມ່ເຖົ້າແກ້ວກ່ອນນະ ແມ່ເຖົ້າວະ. ອ່ະ ແມ່ເຖົ້າ ເຂົ້ານີ້ເອົາໄປໄວ້ກ່ອນ. ເອົາ ເອີ ເອົາ ມີແລ້ວ ຖ້າຂ້ອຍຊື້ແລ້ວເດ້. ເອີ ເອົາໂລດ. ເອີ ຂອບໃຈເດີລູກ. ນີ້ລູກເອົາເຂົ້າໃຫ້. ເອີ ເອົາ ເອົາ ເພາະວ່າຖ້າແມ່ເຖົ້າມາຈຶ່ງເອົາມາແບ່ງໃຫ້ກິນໜ້ອຍໜຶ່ງ ກໍບໍ່ໄດ້ມີຫຼາຍດອກ ຫາກແບ່ງປັນກັນກິນ. ເຂົ້າໃໝ່ອ່ອນ ເຂົ້າບ້ານນາກອຍ ເຂົ້າບ້ານນາກອຍ. ໄປຊ່ອຍມື້ອັນນັ້ນແຫຼະ ໄປຊ່ອຍງານດອງລູກຫຼານ ແລ້ວເພິ່ນວ່າ ເອົາເຂົ້າມາສີກິນແດ່ສອບໜຶ່ງ ກໍເລີຍແບ່ງໃຫ້. ກໍບໍ່ມີຫຼາຍດອກ ບ່າວຈຳມ່ຳກໍຍັງລຳບາກຄືກັນ ແຕ່ວ່າຜູ້ເພິ່ນບໍ່ມີກໍແບ່ງປັນກັນກິນ ຖືວ່ານ້ຳໃຈເລັກໆນ້ອຍໆເນາະ. ໄດ້ຈັກສອບແລ້ວ? ໄດ້ຈັກສອບແລ້ວພໍ່ເຖົ້າ? 20 ສອບແລ້ວ. ຮອດຢູ່ດອກ 30 ເນາະ. ຮອດຢູ່. ໂອ້ ເພິ່ນມາແລ້ວ ເພິ່ນໄປຫາຟືນບໍ່ ຫຼືວ່າເພິ່ນຫາຟືນຢູ່ພຸ້ນບໍ່ເຖົ້າ? ເອີ ເອີ ຕັດຢູ່ພຸ້ນແລ້ວຈຶ່ງເອົາລົດໄຖເຈົ້າໄປແກ່ເນາະ. ມາຢູ່ນຳແມ່ເຮົາ ພາພໍ່ເຖົ້າມາຈອບບັງເຮືອນ ເພິ່ນຍັງມາຈອບບັງເຮືອນ ກໍເລີຍບໍ່ໄດ້ເຮັດວຽກຊະມື້ນີ້ກະ. ພາພໍ່ເຖົ້າລາວມາຈອບບັງເຮືອນລາວ. ເອີ ພາຕາພໍ່ເຖົ້າຄິດນີ້ແຫຼະ ພາລາວມາ. ມື້ນີ້ບໍ່? ແມ່ນ ຢູ່ໃນເຮືອນນັ້ນແຫຼະ. ເອີ ບໍ່ໄດ້ໄປນັ້ນເດືອນເນາະ ຢາກເມືອແລ້ວບໍ່? ຈັກໜ້ອຍກໍເມືອແລ້ວແມ່ເຖົ້າ ເຮົາກໍຢາກເຮັດໃຫ້ມັນແລ້ວແດ່. ເດ້ ກໍໄມ້ໃຫຍ່ເດ້. ເອີ ໄມ້ໃຫຍ່ ປາກ ໄມ້ໃຫຍ່ ປາກຖ່ານກໍຫຼາຍພຸ້ນ ສາວນ້ອຍ. ບໍ່ວ່າຊິຖົມເລີຍບໍ່ນີ້? ຍັງບໍ່? ເອີ ໃຜຕັດຊົງໃໝ່ເບິ່ງດູ. ໂອ້ຍ ເສຍທີແຕ່ບໍ່ມີຕອງເດີເນາະ ແບັດເຕີລຽນ. ໃຜ? ຄັນຊັ້ນກໍຕັດໃຫ້ແລ້ວ ຕັດໃຫ້ເບິດ. ຍັງຢູ່ໄກລູກ ຢ່າພ້າວ. ປາ ຕຽມໄປຂຸດບໍ ໄປຫາກິນບໍ? ສະບາຍດີລູກບຸນມີ. ເຈົ້າກິນເຂົ້າກັບຫຍັງ? ກິນເຂົ້າກັບກະປູ. ຈີ່ບໍ່ ຫຼືປົ່ນ? ແກງ. ແກງໃສ່ຜັກບໍ? ຜັກເອົາມາແຕ່ໃສ? ໂອ້ ແກງໃສ່ມັນຕົ້ນ. ບໍ່ລອງໄປຂຸດເບິ່ງຢູ່ໃນນີ້ ນີ້ເຫັນບໍ່ ນາເຖົ້າເອກນີ້ ດິນແຂງ. ແຂງບໍ່ແຖວນີ້? ເບິ່ງຄືຍັງຊຸ່ມໃດ໋. ເອີ ບໍ່ ຫາໄປມາແລ້ວແມ່ນບໍ່? ອໍ ບໍ່ສູ້ຢູ່ລຸ່ມນີ້ເນາະ. ເອີຍ. ເປີ ເບິ່ງດູພຸ້ນ ສາວແອນນາເພິ່ນເຮັດຫຍັງເດ້ ກິນເຂົ້າກັບຫຍັງ? ສະບາຍດີສາວແອນນາ. ສະບາຍດີ. ດັງໄຟ ໜຶ້ງເຂົ້າ. ໜຶ້ງເຂົ້າບໍ່ເຮັດຫຍັງ? ເຂົ້າກິນ ໜຶ້ງ ຍັງທັນໜຶ້ງ. ຂວດຖ່ານບໍ່ແຕ່ເຊົ້າ? ບໍ່. ແລ້ວ ແລ້ວຂວດຖ່ານນະ? ຍັງທັນໄໝ້. ໂອ້ ຍັງທັນໄໝ້. ພາກັນໄປຂຸດເລີຍເນາະ ສາມແມ່ລູກ ປະຢູ່ໄຮ່ນາເລີຍບໍ່ ຜູ້ນ້ອຍນີ້ກະ ຮະ? ປະຢູ່ໄຮ່ນາພຸ້ນແຫຼະເນາະ. ຖືນ້ຳໄປກິນນຳ ລະຫາຍນ້ຳໄປກິນນຳ ລູກບຸນມີ ຫາຍນ້ຳໄປກິນນຳ ຄ່ອຍຈິບເອົາ ກິນນ້ຳຫຼາຍໆລູກ ໃສ່ຄຸ. ເກາະບາດໃດບາດນີ້ ຍູ້ເຂົ້າຊື່ໆບໍ່? ເອີ ຍູ້ເຂົ້າຊື່ໆ. ເອີ ເພິ່ນເຮັດປະຕູໃຫ້ໃໝ່. ໂອ້ ດີໃຈນຳ. ໃຜພາໄປຕັດຜົມ? ເອີ ໄປຂຸດຈັກຄົນ? ສາມແມ່ລູກນີ້. ອໍ ຂຸດດອນເກົ່ານີ້ບໍ່ ຫຼືວ່າຍ້າຍບ່ອນ? ເປັນແທ່ງເລີຍເດ້ຫະ. ມີລະຫ້າສອບຫັ້ນໝົດນະ ຄັນບໍ່ກົວ. ແມ່ເຈົ້າກໍມາບໍ່? ມາ ມາແລ້ວ ມາກັບພໍ່ເຖົ້າ. ປ້າ ເປັນແທ່ງຄັກອີ່ຫຼີເນາະ. ສະເພາະຈຶ່ງໄດ້ນຳໄມ້ໃຫຍ່ເນາະ ພໍ່ເຖົ້າເນາະ. ຄັນໄມ້ມັນໃໝ່ລະໄດ້ນຳໄມ້ໃຫຍ່ ເປັນແທ່ງງາມອີ່ຫຼີ. ໄມ້ໃຫຍ່ເນາະ. ອໍ ນ້ອຍມັນ ວ່າຄືກິນເຂົ້າເຊົ້າກໍຍັງບໍ່ເຖົ້າ. ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ. ເອີ ຂວດແຕ່ເດິກພຸ້ນບໍ່? ຂວດແຕ່ 6 ໂມງບໍ່? ໂອ້. ອົດໄປລະອົດໄປ ບໍ່ໄດ້ຢາກບໍ່ໄດ້ລະອົດໄປ ຄັນ ເຮັດນັ້ນເຮັດນີ້ຄັນໄປ. ເກັບໄວ້ຍັງ ມັນແຕກເນາະ. ໄຂ່ ເຢັນເລີຍເນາະ. ມັນຢາກອັນໃໝ່ ໃໝ່ໝົດຄັກອີ່ຫຼີ. ໂອ້ຍ ໄມ້ໃຫຍ່ໄດ້. ໄດ້ນຳໄມ້ໃຫຍ່ເຜົາຖ່ານ. ໄມ້ນ້ອຍເຄ່ຍໄປກະໝຸ່ນ ໝຸ່ນ ໝຸ່ນອອກມາ. ເອົາແຕ່ໄມ້ໃຫຍ່ຂອງມັນ ເອົາເຄ່ຍເອົາ ເອົາງາມລະໄມ້. ມັນໄດ້ໄມ້ໃຫຍ່ແລ້ວບໍ່ໄດ້. ເອົານ້ອຍເນາະ ຂອງມັນນະ. ແມ່ນ້ອງໂຕໂນ່ກໍປັ່ນເຄື່ອງໃຫ້ຕາ ຕູ້ຊັກຜ້າເພ ຕູ້ຊັກຜ້າແມ່ບ່າວເພ. ເຂົາເຮັດແຕ່ເຕົາອົບເນາະ ເຮັດນຳທາງນະ. ອໍ ເຕົາອົບບໍ? ປັ່ນຂີ້ດິນ ປັ່ນຂີ້ດິນຂີ້ປູນ. ເອີ ເຂົາເຮັດເຕົາອົບເນາະ. ມັນບໍ່ມີຂີ້ເລີຍ ນີ້ສວນນັ້ນ ສາວທອງນີ້ກໍເຕົາອົບ. ເອີ ມັນບໍ່ມີຂີ້ເລີຍ ຊົມອັນນີ້ນະ. ເອີ ຫາກກ້າກວ່າກັນໄດ້ແຫຼະ. ກ້າແລ້ວ ກ້າກວ່າກັນໃນເຕົາບັດນັ້ນຫັ້ນເນາະ. ມີຟັງ ມີຟັງແລ້ວ. ໃສ່ກະຟຸຍກໍໄດ້ໄດ໋ ຄືແບບເຮົາດັງໄຟນີ້. ເອີ ລຽງ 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 ຕັດໄມ້ນ້ອຍໆໃສ່ ລຽງໃສ່ກະຟຸຍແລ້ວກໍດັງໃສ່. ເອີ ເຮັດທໍ່ລະບາຍໃສ່ ກະຟຸຍເຫຼັກຫັ້ນນະ. ເອີ ກະຟຸຍ ເຮົາກໍເຮັດໄດ້. ມັນບໍ່ໄດ້ຫຼາຍເນາະ. ມັນບໍ່ໄດ້ຫຼາຍ ສ່ຳມັນດັງໃນຄອບຄົວນະ. ດັງເຮັດໄດ້ ໄດ້ ຕ້ອງເຮັດດັງໄດ້. ຄືເປັນຄືຢູ່ເດ້. ໂອ້ ທາງແຈສ່ວນຫຼາຍເນາະ. ແຖມມັນບໍ່ມາ. ເປັນແທ່ງຄັກອີ່ຫຼີ. ງາມເນາະແມ່ເຖົ້າເນາະ ເປັນແທ່ງຄັກອີ່ຫຼີ ບໍ່ໄດ້ມອດເລີຍແມ່ນບໍ່? ບໍ່ ບໍ່ໄດ້ມອດເລີຍນະ. ບໍ່ໄດ້ຫົດນ້ຳເລີຍ. ແຕ່ລະຂາດນ້ຳບໍ່ໄດ້. ອໍ ປາບັດນີ້ມັນເຢັນໄປເລີຍເນາະ. ເຢັນໄປເລີຍ. ໄໝ້ເບິດ ເຢັນໄປເລີຍ. ຄັກອີ່ຫຼີ. ພຸ້ນ ເຈົ້າດຽວເລີຍບໍ່ນີ້? ເອົາໄວ້ໃຫ້ເພິ່ນເຈົ້າດຽວເລີຍບໍ່? ໄວ້ໃຫ້ເຈົ້າດຽວ ຄຳວ່າແມ່ບັງຫຳກໍວ່າຈະໄດ້ໃຫ້ຫຼານເພິ່ນກໍ 30 ບໍ່ ຫຼານເພິ່ນຈະເຮັດຂະໜົມວ່າ. ໂອ້ໂຫ ນີ້ມັນງາມ. ໂອ້ ເອີ ລາວເຮັດຂະໜົມຂາຍ. ຮະ? ເຮັດຂະໜົມຂາຍຫັ້ນນະ. ເອີ ຫຼານເພິ່ນບໍ? ຫຼານ. ເອົາໄວ້ໃຫ້ 30 ວ່າ ແລ້ວກໍນັບໃຫ້ລາວ 30 ກໍເຫຼືອໃຫ້ກໍ ອີນາຍນັ້ນກໍຈະໄດ້ເດ້ ອີນາຍຄົນລະໜອງແສງຫະ. ໂອ້ ປັນກັນ ປັນກັນເນາະ ຜູ້ລະເລັກຜູ້ລະນ້ອຍ. ເອີ ຫາໃຫ້ 30 ລ້ານ ແມ່ບັງຫຳຫະ. ເອີ ພໍແລ້ວນີ້ເຂົາໂທມາ ເຂົາກໍອອກມາເອົາໂລດແຫຼະ. ເອີ ແລ້ວນີ້ກໍໂທ ອັນນີ້ກໍແລ້ວກໍໂທ ແລ້ວນີ້ຍາຍມັນກໍປັນມາໃຫ້ມັນ 30 ແລ້ວກໍເຫຼືອມັນເທົ່າໃດກໍໃຫ້ອີນາຍນັ້ນແຫຼະ ໃຫ້ປ້າ. ເພິ່ນກໍບໍ່ບຸກເບີກດິນນີ້ເນາະ ພໍ່ເຖົ້າເນາະ. ຄັນບຸກເບີກດິນຄືແຕ່ກີ້ອີກນະ ຈັກໜ້ອຍກໍມີແລ້ວນີ້. ເພິ່ນບອກໃຫ້ໄປເອົາເດີຊິ ບຸກເບີກດິນກໍ ໂອ້ຍ ຄັນມີຜູ້ໃດມີຈັກກໍໄວ ຜູ້ໃດບໍ່ມີຈັກພັດຊ້າແຫຼະ. ຄັນມີຈັກແລ້ວຕັດເອົາ ຕັດເອົາເນາະ ເວລາເຂົາບຸກເບີກ ໄຄກວ່າເພິ່ນຈູດຖິ້ມຫັ້ນນະ. ກໍບຸກເບີກເອົາຈັກໂລດເລີຍ ຈັກກໍມີ ຈັກກໍມີບໍ່ແມ່ເຖົ້າ? ມີເດ້ ຂ້ອຍໄດ້ຈັກເລີຍນະ. ໂອ້ຍ ຕັດເອົາໄປຊອມມັນ. ເອີ ໂສ້ມັນກະ ກະເຂົ້າໂສ້ມັນ. ລຸງສູນລາວແປງເປັນເບິດ ຫາລຸງສູນແປງໃຫ້. ໂອ້ ຜົວຍາຍຕິ່ງ ລາວມ້າງລາວຫຍັງເຮັດໄດ້ເບິດ. ຫາລາວ ລາວບໍ່ໄດ້ອັນເອົາເງິນເອົາຄຳດອກ. ນັ້ນເດ້ ມັນໂສ້ມັນຄືໂສ້ມັນ ກະເຂົາເອົາໃຫ້ບໍ່ໄດ້ໂສ້ກະ ເຂົາເຈົ້າວ່າໂສ້ບໍ່ເຂົ້າ. ອໍ ໂສ້ບໍ່ເຂົ້າ ຫາຝົນເດ້ ມັນມີເຫຼັກຕະໄບມົນໆນັ້ນເດ້ ໄດ້ໃໝ່ແລ້ວເດ້ໂສ້. ອໍ ເຂົ້າຄັກແລ້ວບັດນີ້ເນາະ. ບັດນີ້ເອົາຈັກໄປຕັດເອົາໃໝ່. ລືມຂາຕັ້ງກ້ອງຢູ່ເຊໂນ ກໍເລີຍໄດ້ຈັບເອົາ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນແດ່ເດີ ແມ່ເຖົ້າໜໍ່ແກ້ວ ໂດຍແບ່ງປັນນ້ຳໃຈ. ມາຮອດນີ້ ບ່າວຈະມຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະມຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະມຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພເດີພໍ່ແມ່ພີ່ນ້ອງ. ຝາກພໍ່ໆແມ່ໆ FC ທຸກທ່ານເປັນກຳລັງໃຈໃຫ້ຄອບຄົວບ່າວຈະມຳ ແມ່ນ້ອງໂຕໂນ່ ໂດຍກົດຕິດຕາມບ່າວຈະມຳ ກົດໄລກົດແຊແດ່ເດີ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະມຳ. ບ່າວຈະມຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.